ດີເນາະທຸກຄົນ, ມື້ນີ້ພາໄປເບິ່ງສັດຢູ່ວັດຈຳຊາມເນາະ. ໂຕນີ້ກໍຊິເປັນໂຕເຕົ່າເດີທຸກຄົນ, ເຫັນບໍ່? ໂຕໃຫຍ່ໆເລີຍເນາະ, ເຫັນບໍ່? ເຕົ່າ ໂອ້ ຫຼາຍຂະໜາດນັ້ນນີ້ ເຫັນບໍ່? ໂຕນີ້ກໍເປັນໂຕເຕົ່າຄືກັນເດີ ມັນນອນເນາະ. ເຫັນບໍ່? ເບິ່ງໂຕມັນອາບນ້ຳເນາະທຸກຄົນເດີ. ໂຕນີ້ກຳລັງອາບນ້ຳເນາະ. ໂອ້ຍ ຫຼາຍຂະໜາດເລີຍພີ່ນ້ອງ. ເຫັນບໍ່ຫົວມັນ? ມັນໂຜ່ຫົວນະ. ເຫັນບໍ່ນະ? ນີ້ຊິເປັນບ່ອນເຂົາລ້ຽງມັນເນາະ. ເຫັນບໍ່ນີ້? ດຽວຊິຖ່າຍໝາປ່າໃຫ້ເບິ່ງນີ້ເນາະ. ໂຕນີ້ຊິເປັນໝາປ່ານະພີ່ນ້ອງ, ເຫັນບໍ່? ມັນບໍ່ຄືບ້ານເຮົານີ້. ເຫັນໃນທີວີເຂົາເອີ້ນຈິງຈອກເດ້ໂຕນີ້ ເຫັນບໍ່? ໂຕດຽວເນາະ ແລ່ນໄປແລ່ນມາ. ຫາໄປເບິ່ງໄດ້ຢູ່ວັດຊຳຊາມເດີ. ກັບມາຢູ່ນີ້ເນາະ ໂຕນີ້ຊິເປັນນົກຍູງນະທຸກຄົນ. ນີ້ແມ່ນບໍ່ ເອີ້ນນົກຍູງ ໂຕໃຫຍ່ຂະໜາດເນາະ ໂຕກວາງບໍ່ ເຫັນບໍ່ທຸກຄົນ? ຫາເບິ່ງໄດ້ຢູ່ວັດຊຳຊາມນີ້ເນາະ. ເປັນນົກຍູງໂຕຜູ້ກັບໂຕເມຍເນາະ. ສຸດທ້າຍບ່ອນນັ້ນປາໃຫ້ເບິ່ງເນາະ ເປັນບ່ອນບໍ່ປາເລີຍທຸກຄົນ. ໂອ້ຍ ເປັນຕາສະອອນເລີຍເນາະ ເຫັນບໍ່? ມີແຕ່ໂຕໃຫຍ່ໆ. ນີ້ ບັນຍາກາດໃນບໍ່ປະມານນີ້ເນາະທຸກຄົນ, ແຕ່ວ່າເຂົາປ່ອຍນ້ຳຕະຫຼອດເດ້ ເພື່ອບໍ່ໃຫ້ນ້ຳມັນອຸ່ນເດ້ເນາະ. ນີ້ທຸກຄົນ ມີແຕ່ປາໂຕງາມໆ ໃຫຍ່ໆເນາະ. ນີ້ເຫັນບໍ່? ມັນບໍ່ຢາກເຫັນສັດປານໃດເນາະ ເພາະວ່າ ເຫັນບໍ່? ຈົບຄລິບເທົ່ານີ້ແຫຼະທຸກຄົນ.